ມາແວະກິນເຂົ້າ ຫຼັງຈາກທີ່ໄປຄຳຊະໂນດມາພີ່ນ້ອງ ເຂົ້າມັນໄກ່. ສະບາຍດີກັນອີກຄັ້ງພີ່ນ້ອງ ກັບອາຫານທ່ຽງຂອງພວກເຮົາ. ລົງມາ ສະບາຍດີນ້ອງນ້ຳ ລົງມາ ລົງມາ ນ້ອງນ້ຳລົງມາ ມາກິນເຂົ້າ ບັດນີ້ມາກິນເຂົ້າເດີ. ນີ້ນ້ອງນ້ຳ ກິນຫຍັງແດ່ລະອັນນີ້ ເບິ່ງດູ ແມ່ນອີ່ຫຍັງ ມາໃຫ້ພໍ່ກິນດູ. ປ້ອນພໍ່ເດີ ມາ. ແຊບ ບອກແລ້ວວ່າມັນແຊບແຮງ ແຊບແຮງ. ເອົາອີກ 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 ເອົາອີກອັນໜຶ່ງ. ໄປ ເຂົ້າມັນໄກ່ ສີ່ ຫ້າ ຫົກ ຕາແຊບຂະໜາດເລີຍ. ຂ້າວມັນໄກ່ ຄັບ ຜົມເອົາໄກ່ຕົ້ມຄັບ ໄກ່ຕົ້ມແຫຼະ ໄກ່ຕົ້ມ. ບ່າວກຽງເອົາພິເສດ ຫຼືເອົາທຳມະດາ? ໂອ້ຍ ຕອນຫິວໆນີ້ລອງພິເສດຈັກຖ້ວຍ ເອົາພິເສດສອງ ເອົາທຳມະດາ ພິເສດລູກ ທຳມະດາ ທຳມະດາ ພິເສດສອງ ທຳມະດາສອງ ສີ່ ໄດ້ ເດັດ ເດັດ ທຳມະດາ ກິນກັບແມ່ເນາະ ພໍ່ເອົາເຂົ້າມັນໄກ່ບໍ່? ບໍ່ເອົາ ເພິ່ນປວດແຂ້ວ. ມີເລືອດດ້ວຍນະຄັບເນາະ ພິເສດ ພິເສດສອງ ທຳມະດາ ແມ່ເອົາພິເສດຫຼືທຳມະດາ? ເອົາພິເສດ ຄົນປ່ວຍກິນກ່ອນ ເອົາໃຫ້ ມາແລ້ວ ເອົາກ່ອນເລີຍກໍໄດ້ພີ່ ເອົາ ຕຽງເອົາກ່ອນເລີຍ ເພາະຜົມກິນເລັວ. ໂອ້ ມາຊັ້ນນະ ເອົາຊັ້ນ. ມາ ພໍ່ກິນກ່ອນ ບັດນີ້ອ້າຍນ້ຳກິນຕາມຫຼັງເດີ. ອ້າຍນ້ຳກິນຊ້າ ກິນຕາມຫຼັງ. ມາກິນເຂົ້າພີ່ນ້ອງ ເຂົ້າມັນໄກ່. ພໍ່ກິນກ່ອນເດີ. ໂອ້ ເປັນຕາແຊບແທ້. ເອົາ ເອົາເລີຍ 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 ເອົາ ອັນນີ້ບໍ່? ເອົາ ເອົາບໍ່? ເລີຍ ນ້ຳມັກບໍ່? ເຂົ້າມັນໄກ່. ເຂົ້າມັນໄກ່ໃສ່ຫຍັງ? ເລືອດ. ຮະ? ເລືອດ ແຊບບໍ່? ຮະ? ເລືອດ ເລືອດ ເລືອດ. ນີ້ໝາກພິກນີ້ເອົາຢູ່ບໍ່? ປະສົມກັນໄດ້ເລີຍ ກິນໄດ້ເລີຍເນາະ. ກັບມາ ເອົາ ກິນເຂົ້າພີ່ນ້ອງເອີຍ. ເອົາ ງາມ ແຊບບໍ່? ແຊບບໍ່? ປ້າດ ນ້ອງຊາຍ ຫາກະລືມກິນ. ຄຽ້ວກິນແມ້. ຕົວນີ້ມັນຍັງບໍ່ອີ່ມ. ຮະ? ມັນຍັງບໍ່ອີ່ມ. ບໍ່ ກິນອີກວະ? ບໍ່ ຄຽ້ວກິນລູກ. ດຽວ ໂອ້ ແຊບຄັກເລີຍເນາະ. ແຊບບໍ່? ເຂົ້າມັນໄກ່. ໂອ້ ພີ້ ຄັນນ້ອງນ້ຳເຫັນນີ້ ເຂົ້າໄປເລີຍລູກ ຫ້ອງນ້ຳ. ໂອ້ ໂຕປາ ນ້ອງນ້ຳເຫັນນີ້ມັກຂະໜາດເລີຍ ປາສວຍງາມ ປາມັງກອນ ຄັກຂະໜາດເລີຍ. ທຳ ໂອ້ ເອົານີ້ໄປສຽບໃສ່ດິນໄດ້ເລີຍ. ແມ່ນ ສຽບ. ອ້າວ ກໍຊິປູກງ່າຍເນາະ. ຕັດຕອນ ຕັດຕອນ ແລ້ວກໍສຽບ ທຳໄວ້. ອັນຕອນນັ້ນເພິ່ນກໍທຳໃສ່ແກ້ວ ອັນນີ້ສອງເທົ່າ. ອັນນີ້ໃຫຍ່ເນາະ ໃຫຍ່ເບິດລະພີ່ນ້ອງ. ງາມ ຕົ້ນໂພ ໂພເຈັດສີ ໂພເຈັດສີ. ໄປ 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 ມາເບິ່ງດູ ເລັວໆ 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 ປາກ່ອນ ມາ ຈັກໜ້ອຍໂຕປາຊິ ເຫັນບໍ່ ຢູ່ອ່າງນ້ຳຫະ. ເລັວໆ ເລັວໆ ໄປເລັວໆ ໄປເບິ່ງໂຕປາ. ເຫັນບໍ່ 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 ເຫັນບໍ່? ໃກ້ຊິເຫັນລະ. ເຂົ້າມາໃນພີ້ ເຂົ້າມາພີ້ ເຂົ້າໄປ ເຂົ້າໄປບ່ອນບໍ່ມີຝົນ. ໂອເຄ ເຫັນບໍ່ບາດນີ້? ວ້າວ ຄັກບໍ່ນ້ອງນ້ຳ? ຮະ? ມັນເປັນແນວໃດ ງາມບໍ່? ງາມບໍ່ ປານີ້ງາມບໍ່? ເອີ ລ້ຽງຢູ່ເຮືອນເຮົາເດ້ເນາະ ແພງລູກ. ໂອ້ ມັນລອຍໄປລອຍມາ ເຫັນບໍ່? ມັນລອຍຫຼິ້ນນ້ຳ ເຫັນບໍ່? ໂອ້ ອ້າຍນ້ຳມັກບໍ່? ອ້າຍນ້ຳມັກບໍ່? ຮະ ຟັງພໍ່ຖາມນີ້ ອ້າຍນ້ຳມັກບໍ່? ໄປ ບາດນີ້ພໍ ເບິ່ງສ່ຳນີ້ລະ. ໄປຫາແມ່ບາດນີ້. ຫຼານຍາດກັນ ແມ່ນບໍ່? ແມ່ນ. ໂອ້ ບໍ່ຕຽມລົງໄປໄທ ໄປ ອ້າຍ ເອົາແວະຍາດຂອງພີ່ຊາຕີກ່ອນ ພີ່ນ້ອງເອີຍ. ມາເບິ່ງຮ້ານຂາຍຂອງເພິ່ນ. ໂຊກສະຖຽນຣີສອດ ຢູ່ດ້ານໃນ 30 ເມດ. ອັນນີ້ເປັນຮ້ານຂາຍຂອງຊຳ ຮ້ານຂາຍເຄື່ອງ. ກຳລັງຂາຍຂອງຢູ່. ກໍຈະເປັນຮ້ານຂາຍຄ້າຍໆຄືຢູ່ລາວເລີຍເນາະ. ເພິ່ນກໍຈະຂາຍຕາມເຮືອນ. ຫາກໍເຫັນ ມາໄທນີ້ສ່ວນຫຼາຍຈະມີແຕ່ຫ້າງສັບພະສິນຄ້າຂອງນັກທຸລະກິດຊະສ່ວນໃຫຍ່ເລີຍ. ສະບາຍດີ. ຮະ? ຈະໄປຕາແສງ. ອຳບໍ່? ນີ້ຢູທູບເບີມາຈາກປະເທດລາວ. ສະບາຍດີ. ຮຽນທຳນາກາຍ. ໂອ້ ເພິ່ນເຫັນຄຸ້ນໆຢູ່. ເດັກນ້ອຍຄົນລາວແມ່ນຜູ້ເຈົ້າເກືອໄປແຈກເຂົາອະ ແມ່ນວ່າເຫັນມັນຈຳໜ້າໄດ້ແລ້ວ ກໍວ່າທີ່ພຸ້ນ ແມ່ນອີ່ຫຼີບໍ່ ລຸງເວົ້າຫຼິ້ນຫຼືເວົ້າອີ່ຫຼີນະ? ກໍແມ່ນລະ ຮຽນທຳນາກາຍ ວ່າຕິດຕາມ ກົດຕິດຕາມ ບໍ່ໄດ້ຕິດຕາມ ຫຼິ້ນບໍ່ເປັນ ຫຼິ້ນບໍ່ເປັນ. ໂອ້ ຫາກໍເພິ່ງເຫັນນະພີ່ນ້ອງ ຢູ່ນີ້ສ່ວນໃຫຍ່ນີ້ຊິເປັນແຕ່ຫ້າງ ເປັນຫ້າງ ເປັນອັນແບບເຊເວັ່ນອີ່ຫຍັງເບິດເນາະ. ແຕ່ວ່າໃນຊ່ວງນີ້ ໃນຈຸດນີ້ເພິ່ນກໍຍັງຂາຍເຄື່ອງຢູ່ແບບຕັ້ງຮ້ານ ຕັ້ງຮ້ານຂາຍເຄື່ອງຢູ່ເຮືອນນະນີ້. ເພາະວ່າປົກກະຕິບໍ່ຄ່ອຍເຫັນແລ້ວລະ ແບບຊີ້ນະ. ຫາເບິ່ງຍາກຫຼາຍຢູ່ເມືອງໄທ ຫາເບິ່ງຍາກແທ້. ແຕ່ວ່າຢູ່ເມືອງລາວນີ້ຄືເປັນພາບປົກກະຕິ ເພາະວ່ານັກທຸລະກິດເຂົ້າມາເຮັດຫ້າງເບິດນະນະ ເຊັ່ນເຊເວັ່ນ ໂລຕັສ ອີ່ຫຍັງຕ່າງໆເນາະ. ແຕ່ຢູ່ນີ້ກໍຍັງມີຢູ່. ເພິ່ນວ່າຊິພາເຂົ້າໄປເບິ່ງນີ້ພີ່ນ້ອງ ໂຊກສະຖຽນຣີສອດເນາະ ເປັນຣີສອດຂອງຍາດພີ່ທາຕີ. ເຫັນບໍ່ນະ? ເຫັນບໍ່? ນີ້ ນີ້ເຫັນແລ້ວບໍ່? ນີ້ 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 ນີ້ເຫັນແລ້ວ ເສືອກັບ ເຫັນບໍ່? ໂຕໃຫຍ່ບໍ່? ດີໃຈແລ້ວເນາະບາດນີ້ເນາະ. ໂອ້ຍ ດີໃຈແລ້ວບາດນີ້ ຈົນໄຫ້ແໝ. ໂອ້ຍ ນ້ອງນ້ຳເອີຍ. ເຂົ້າໄປເລີຍບໍ່ແມ່? ເຂົ້າໄປເລີຍ ເຖິງບໍ່ໄດ້ຍ່າງ ເຂົ້າໄປຣີສອດບາດນີ້. ໂຊກສະຖຽນຣີສອດແມ່ນບໍ່? ອ່ານຖືກແມ່ນບໍ່? ແມ່ນ ໂຊກສະຖຽນ ໂຊກສະຖຽນຣີສອດ. ດຽວມາເບິ່ງຫ້ອງພັກກ່ອນພີ່ນ້ອງ. ມື້ນີ້ເຮົາຊິພັກຢູ່ນີ້ເດີ. ໂອ້ ຄັກເນາະ ເປັນຫຼັງເປັນຫຼັງເລີຍ. ນີ້ມີບ່ອນຈອດລົດອີກ. ໂອ້ ຄັກແທ້ ຄັກແທ້. ເອົາ ດຽວບ່າວຕຽງພາພີ່ພານ້ອງລົງເລາະເບິ່ງໜ້ອຍໜຶ່ງກ່ອນ. ໄປ ດຽວເບິ່ງຫ້ອງພັກກັນ. ດຽວເບິ່ງຫ້ອງພັກກ່ອນພີ່ນ້ອງ. ສະບາຍດີ. ໂອ້ຍ ມາຂໍເບິ່ງຫ້ອງພັກແດ່. ຄ້າງຄືນ 500 ບາດ. ຄ້າງຜູ້ດຽວເດ້ພໍ່? ຄ້າງຜູ້ດຽວກໍ 500 ບໍ່? ຄັບ. ຄັນສອງຄົນເດ້ ນອນຫ້ອງດຽວກັນ? ໂອ້ ຄົນລະ 500. ເອົາ ດຽວເຂົ້າເບິ່ງຫ້ອງເພິ່ນໜ້ອຍໜຶ່ງກ່ອນ. ດຽວພວກຜູ້ໃດແວະມາທາງນີ້ກໍເອົາຫ້ອງສີ່ ເລກສີ່ບໍ່ ໂອ້ຍ ບໍ່ແມ່ນເລກໜຶ່ງອັນນີ້ ເລກໜຶ່ງໃນມືນັ້ນເດ້ ໃນມືເດ້ ເລກໜຶ່ງ ມາ ໂອ້ຍ ດຽວເຂົ້າເບິ່ງຫ້ອງເພິ່ນກ່ອນພີ່ນ້ອງເອີຍ ຄືນລະ 500 ບາດ. ເຂົ້າເບິ່ງກ່ອນ. ໂອ້ ຫ້ອງສະອາດແຮງ. ປາດໂທ້ ເປັນຫ້ອງແອເນາະ ຫ້ອງແອ ຫ້ອງນ້ຳ ຫ້ອງແອ ນີ້. ໂອ້ ມີໂທລະທັດ ມີຂະໜົມ ມີກາແຟ ໂອ້ ມີໂທລະທັດ ມີກາແຟ ເຂົ້າໜົມໃຫ້ອີກ. ໂອ້ ຄືຄຸ້ມແທ້ 500 ມີຕູ້ເຢັນ. ຫ້ອງສະອາດແຮງຂະໜາດເລີຍ ຫ້ອງນ້ຳ ຖືວ່າສະອາດສະອ້ານເລີຍພີ່ນ້ອງ ຫ້ອງ 500 ນີ້ ລາຄານີ້ຖືວ່າຄຸ້ມແຮງ ຄຸ້ມຂະໜາດເລີຍ. ດຽວເຮົາອອກມາເບິ່ງທາງນີ້ ວ້າວ ຖືວ່າຫ້ອງ 500 ນີ້ ຄັກໆໆໆ ເນາະ ເບິ່ງ ບໍ່ ລາຄາ 500 ແຕ່ຄຸນນະພາບສ່ຳ 5000 ແໝ. ໂອ້ ຄືເຮັດຄັກແທ້ ຫ້ອງ 500 ແທ້ໆ ບໍ່ນີ້? ໂອ້ ຫ້ອງ 500 ແຕ່ເບິ່ງຫ້ອງນີ້ລາຄາໜ້າຈະເກຣດ 700 ຂຶ້ນແນ່ນອນພີ່ນ້ອງ ເພາະວ່າມີທັງກາແຟ ກາແຟນີ້ກິນຟຣີແມ່ນບໍ່ພໍ່? ໃນ 500 ຫັ້ນເລີຍ. ປາດໂທ້ ເອົາ ເຊີນຊວນເບິ່ງດູວ່າມາຣີສອດນີ້ຢູ່ໃສ ຕັ້ງຢູ່ໃສ? ຣີສອດກໍຕັ້ງຢູ່ອຳເພີບ້ານດຸງນີ້ລະຄັບ. ອຳເພີບ້ານບຶງ ບ້ານດຸງຄັບ ບ້ານດົງ ບ້ານດຸງ ບ້ານດຸງເນາະ. ຄັບ ເອົາ ເວົ້າໃຫ້ມັນຈົບເລີຍ ທັງເບີຕິດຕໍ່ພ້ອມ. ເບີບໍ່ຈື່ເນາະ. ອຳເພີບ້ານດຸງ ຄັບ ຈັງຫວັດ ອຸດອນ ຈັງຫວັດອຸດອນ ຈັງຫວັດອຸດອນເດີພີ່ນ້ອງ. ນີ້ເບີໂທເພິ່ນເນາະ ຜູ້ໃດທີ່ກາຍມາທາງອຸດອນ ທາງອຳເພີບ້ານດຸງ ກະສາມາດຈອງທີ່ພັກໄດ້ທີ່ເບີ 0637464478. ຈັ່ງໃດກະຝາກເດີພີ່ນ້ອງເດີ ຣີສອດນີ້ຖືວ່າເກຣດພຣີມຽມເນາະ ກວ່າລາຄາພີ່ນ້ອງ ຄືນລະ 500 ບາດ ແຕ່ການບໍລິການຫຼັກ 700. ຖ້າຜູ້ໃດມາຄຳຊະໂນດ ເຂົາຕຽງ ເນາະ ມາ ກາຍມາຄຳຊະໂນດ ມາພັກໄດ້ເລີຍ ມາພັກໄດ້ພີ່ນ້ອງ ເຊີນເດີພີ່ນ້ອງເດີ. ໂອເຄ ຂອບໃຈເດີພໍ່ເດີ ຂອບໃຈຫຼາຍໆ. ມາຢ້ຽມບ້ານສວນ ບ້ານສວນ. ໂອ້ ມາຢູ່ວ່າຊິຄັກແທ້. ເບິ່ງນີ້ພີ່ນ້ອງ ມາຢູ່ແບບພໍພຽງ. ເฮ้ ຄຸນພີ່ຕາຕີມາ ພາມາຫາຍາດເພິ່ນອີກທ່ານໜຶ່ງ. ເฮ้ ໂອ້ ມາຢູ່ບ່ອນຄັກແທ້ ມາຢູ່ບ່ອນຄັກແທ້. ປາດໂທ້ ຄຸນຕາແສງ ພຸ້ນນະ ເພິ່ນຢູ່ພຸ້ນນະ. ໂອ້ ບ້ານ ຄືບ້ານສວນຄັກແທ້ນີ້. ເອົານຸດມາ. ໂອ້ ສະບາຍດີເດີ. ມານີ້ກ່ອນ. ໂອ້ຍ ອີ່ຫຍັງອັນນ່າ ເອົາເຂົ້າຂຶ້ນໄປໄວ້ຫັ້ນບໍ່? ພຸ້ນນະ ລ້ຽງຄວາຍອີກແລ້ວພີ່ນ້ອງ ພຸ້ນ ພຸ້ນ ມີນາເຂົ້າ. ໂອ້ ຄັກ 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 ຄັກ. ທາງນັ້ນພຸ້ນ ເພິ່ນເອົາເຂົ້າຂຶ້ນໄວ້ຢູ່ພຸ້ນນະ ກໍມີຕົວຄວາຍຢູ່ພຸ້ນອີກພຸ້ນ. ຄັກແທ້. ໂອ້ ນາເຂົ້າ. ຍາຍ ເຮັດພິສັງ? ເລືອກແນວເຂົ້າປູກ. ເພິ່ນກໍເອົາ ເຂົ້າທາງໜ້າ ທາງ ພຸ້ນ ທາງພຸ້ນ ເຂົ້າອັນນັ້ນເພິ່ນ. ເຮົາລະມາຄະລືຫາດເພິ່ນ ຄະລືຫາດຖຽງນາ. ປ້າໂຕ ໂອ້ຍ ໂຫ ມາ ສະບາຍດີ. ໂອ້ ຄັນຮູ້ວ່າມັກແນວນີ້ນີ້ ເອົາໂຕແບບຕົ້ມໝໍ້ນ້ອຍພຸ້ນແລ້ວມາໃຫ້. ກິນຢູ່ບໍ່ພໍ່ ຕົ້ມໝໍ້ນ້ອຍອະ? ກິນ. ແຮງຄັກແລ້ວເນາະ ຕົ້ມໝໍ້ນ້ອຍເນາະ. ຕົ້ມໝໍ້ນ້ອຍມັນໜຸ່ມຄໍເດ້. ໂອ້ ບ້ານສວນເພິ່ນຄັກແຮງຂະໜາດເລີຍ ສຸດຍອດເລີຍ. ເພິ່ນປູກ ນ້ຳເພິ່ນ ເພິ່ນປູກຫຼາຍອັນຫຼາຍແນວ. ເບິ່ງນາເຂົ້າເພິ່ນນີ້ນະ ສູງໆ. ຂໍອະນຸຍາດເດີ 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 ຂຶ້ນມາຢ້ຽມຢາມກ່ອນ. ອໍ ນອນຢູ່ພີ້ເລີຍເນາະພໍ່? ນອນຢູ່ພີ້ແຫຼ້ວ. ໂອ້ ຄັກແຮງ ສາດກະສາດຜື. ດີໆໆໆ. ຢູ່ຈັກຄົນນີ້ພໍ່? ຮະ? ຢູ່ຈັກຄົນ? ນອນຢູ່ນີ້ຜູ້ດຽວ. ນອນຢູ່ນີ້ຜູ້ດຽວອີ່ພໍ່ນີ້? ເອີ ໂອ້ ນອນຢູ່ຜູ້ດຽວ. ບໍ່ເຫງົາບໍ່ເນາະ? ໂອ້ຍ ກໍບໍ່ປານໃດດອກ. ເອີ ຄັນມີອັນໂຕຂວດເຫຼືອງໆນັ້ນລະໄຄແນ່ເນາະ. ໂອ້ ເພິ່ນແຕ່ງຢູ່ແຕ່ງກິນນອນຢູ່ພີ້ເລີຍ ຄຸນຕາແສງ. ບໍ່ຕ້ອງໂທບອກດອກ ດຽວກໍຊິເມືອແລ້ວ. ມາແວະ ມາແວະຢາມ ແວະຢາມຊື່ ໂອ້ຍເນາະ. ເອີ ນັ່ງພີ້ໄດ້ບໍ່ນີ້? ໄດ້ ໄດ້ ໄດ້. ອໍ ຄັກແທ້ນີ້. ໂອ້ຍ ເປັນຕານອນແທ້ ຄຸນຕາ. ເຮັດຫຍັງ? ເຮັດເຂົ້າປູກຫວາ? ຄັກແທ້ເນາະ ຄັກ. ເຂົ້າປູກ. ເຮັດຈັ່ງໃດ? ເອົາທຸບຫຼືວ່າ ເອົາເຂົ້າປູກອັນນັ້ນເອົາ. ກ່ຽວແລ້ວຫຼືວ່າເຂົ້ານີ້? ບໍ່ ແລ້ວ ແລ້ວແຕ່ເຂົາດອກ. ບໍ່ ແລ້ວແຕ່ເຂົາດອກ. ເອີ ຂະໜາດນັ້ນນະ. ແມ່ຂຶ້ນມາແມ່ ຂຶ້ນມາ ຂຶ້ນມາ. ຄັກໆ ມາ ຂຶ້ນມາຢ້ຽມຢາມຖາມຂ່າວກັນຢູ່ເທິງພີ້ລະບໍ່? ເບິ່ງອ້າຍນ້ອງດົນໆ ຈັ່ງມາເຈີກັນ ເພິ່ນຊິລົມຫຍັງກັນແດ່? ຜູ້ເພິ່ນມາຫວ່າງຫັ້ນມາວະ? ຜູ້ໃດ? ເອົ້າ ຜູ້ມານຳກັນງວດຫວ່າງຫັ້ນນະ. ຜູ້ໃດມານຳກັນ? ອັນນີ້ຂ້ອຍຍັງວ່ານ້ອງອະນຸດອຍຍັງວ່ານະ ອະນຸດອຍບໍ່ແມ່ນນະ. ຜູ້ໃດມາດ່ວນ? ເອົ້າ ນ້ອງອະນຸດບໍ່? ສະບາຍດີເດີແມ່ເດີ. ໄອ້ນ້ອຍ ໄອ້ນ້ອຍ. ໂອ້ ກຳລັງເລືອກເຂົ້າປູກນະແມ່ເນາະ. ເລືອກເຂົ້າປູກ ເລືອກເຂົ້າປູກປີໜ້າ. ເຊີນນະ. ນັ່ງໆໆ ສະບາຍດີຄຸນຕາແດ່ ຕາແສງ. ບໍ່ ອັນນີ້ມາຈາກແຕ່ ເອົາ ມາຈາກ ສປ ລາວ ພຸ້ນເດ້ພໍ່. ເອີ ໄປ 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 ໄປແລ້ວບໍ່? ຂີ່ລົດຜ່ານບ້ານ ເອົ້າ ຄືງຽບແທ້ ໃສ່ມາຢູ່ນາກັບຕາແສງເດີວ່າ. ໃຫ້ຫຼານຢູ່ຊັກຜ້າໃຫ້ ຝົນຕົກມື້ນີ້ ຈັກຊິຊັກບໍ່ຊັກນະ. ໂອ້ ຄັກໆ ມາເທື່ອໜ້າຈັ່ງຊິເອົາ ມາເທື່ອໜ້າ ມາເທື່ອໜ້າຈັ່ງເອົາໝໍ້ນ້ອຍມາໃຫ້ ມາໃຫ້ຄຸນຕາເນາະ. ເອົາໂຕເຂົ້າຕົ້ມໝໍ້ນ້ອຍຫັ້ນນະ ຕົ້ມນ້ຳເຂົ້າຫະ. ເຫຼົ້າລາວ ເຫຼົ້າລາວ. ເອົາ ຄັບ ຍັງຄິດຮອດຢູ່ເດ້ ໝ່ອງໄປກ່ຽວ ເອີ້ນໄປຂົນເຂົ້າຊ່ອຍເພິ່ນ. ໂອ້ ເພິ່ນແລ້ວ ແລ້ວ. ເອີ ຄິດຮອດເພິ່ນຢູ່ເດ້. ເອີ ເວົ້າສູ່ລູກຟັງຢູ່ ໂອ້ຍ ພໍ່ໄປມັດເຂົ້າຊ່ອຍເພິ່ນ ສີເຂົ້າຊ່ອຍເພິ່ນ. ເອີ ເພິ່ນເປັນຈັ່ງໃດກະກັບອານຸດ ເອົ້າ ອັນຄົນນັ້ນງານມາເຮັດງານໃຫ້ອານຸດວ່າຊັ້ນດອກ. ເພິ່ນຮູ້ຈັກກັນກັບອາວ ອາວກໍຈັ່ງລາຍຈັ່ງໃດ ມີແຕ່ຊວນໄປ. ກິນເຂົ້າ ກິນເຂົ້າມັນໄກຢູ່ໃນບັດຍຸງຫັ້ນ ບໍ່ອອກມາ ກໍມາແວະ ຈັກໜ້ອຍກໍພາກັນໄປແວະບ້ານອາລັດໃໝ່. ຄັນຊິມາກິນຢູ່ນີ້ກໍຈ້າງກໍບໍ່ໄດ້ເມືອ ຫານັ້ນຫານີ້ກໍຊິຕົ້ມແລ້ວ. ຊິຢູ່ນີ້ດົນບໍ່? ຄັນຢູ່ຄ່ຳຊິ ໄອ້ຄັນເດັກນ້ອຍຊື້ຕຽງອອກມາກິນນີ້ວ່າຊັ້ນ. ໂອ້ ບໍ່ ມາເທື່ອໜ້າເດີແມ່ເດີ. ຕົ້ມໄກ່ສູ່ກິນຢູ່ເດ້. ເອົາ ມາເທື່ອໜ້າຈັ່ງຊິມາຫາ ຫາໂອກາດມານອນຢູ່ພີ້ລະ ຄືຊິຄັກແນ່ ນອນບ້ານສວນນີ້. ຢາກຕົ້ມໄກ່ສູ່ເອົາກິນຢູ່. ຢາກຕົ້ມໄກ່ພຸ້ນແຫຼະ. ໄກ່ ຄັນຕົ້ມກໍບໍ່ໄດ້ ຄັນຕົ້ມກໍບໍ່ໄດ້ເມືອລາວແລ້ວມື້ນີ້ ກໍມື້ອື່ນ ເອີ ໄດ້ເມືອ. ເທື່ອໜ້າຊິບອກໄວ້ແຕ່ສອງມື້ພຸ້ນແຫຼະຈັ່ງມາ. ກໍຕ້ອງໄປນອນ ມາຮອດແລ້ວພໍດີໄດ້ກິນເລີຍແມ່ນບໍ່? ເປື່ອຍເລີຍ. ໂອ້ ຄັກໆໆ ຄົບເດ້ພີ່ນ້ອງເອີຍ ບ່ອນແຕ່ງຢູ່ຄົວກິນເພິ່ນ. ແຕ່ວ່າບັດນອນລະມີແຕ່ຄຸນຕາບໍ່ນອນ? ແມ່ນ. ໂອ້ ຕານອນ. ແມ່ນຫຍັງແລ້ວ? ໂອ້ຍ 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 ໂອ້ຍ. ຄັບຜົມ. ຂອງແທ້ຢູ່ເດ້ ຂອງແທ້ເດ້. ຂອງແທ້. ຄັນມາເຈີກັນລະຂອງດີອອກມາໂລດ. ບໍ່ຢູ່ກັບລາວແລ້ວ ວັນໃຫ້ລາວ. ອ້າວ ອ້າວ ສິ່ງຂອງ ຂອງດີນີ້ ດຽວຂ້າມໄປລາວ ເອົາໄປໃຊ້ຢູ່ລາວພຸ້ນ. ເຂົ້າທ່ຽງແລ້ວຈຶ່ງຄ່ອຍນັ້ນ ເປັນຫຍັງ? ກິນແລ້ວເດ້ ກິນແລ້ວພໍ່ ກິນແລ້ວ. ກິນມາແລ້ວກໍມານີ້ ມານີ້ຄືຊິໄປແວະອາລັດອີກນີ້. ຜົມນະຕັ້ງໃຈວ່າຈະມາຢ້ຽມຕາແສງ ຜົມວ່າຈະບໍ່ແວະຮ້ານ ໂອ້ ຊື້ເຫຼົ້າໄປໃຫ້ເພິ່ນຈັກຂວດໜ້ອຍ ເລີຍໄປແວະ ແລ້ວກໍເອົາມານີ້. ມື້ນັ້ນເອົາກັ້ງກໍມານີ້ລະ ກໍເລີຍຖາມ ມື້ນັ້ນພວກອານຸດໄປຫາເພິ່ນນັ້ນ ເມຍຄຳເພິ່ນ ໂອ້ຍ ໄປບຶດດຽວເພິ່ນກໍກັບແລ້ວ ເພິ່ນໄປເບິ່ງຣີສອດຊື່ໆ. ວ່າງໆກໍໄປທ່ຽວເດີຄັບເດີ. ໄປຢູ່. ໂທໄປລ່ວງໜ້າ ຜົມຈະເຮັດກັບເຂົ້າໄວ້ຖ້າເລີຍ. ຕາລັດກໍດີໃຈ. ບໍ່ເອົາລະ ຢາກໄປໃສລາວພາໄປໝົດ ພາຂ້າມໄປຮອດປະເທດລາວ. ໂອ້ ຂ້າມໄປຈັກເທື່ອແລ້ວພໍ່? ບໍ່ທັນໄດ້ໄປ. ໄປເດີບັດນີ້ເດີ ນີ້ໃຫ້ເພິ່ນພາໄປເດີ. ດຽວເພິ່ນຈະມາຮັບ. ໄປນອນພຸ້ນແລ້ວ ຄັນໄປ. ໄປ ໂອ້ຍ ໄປນອນຈັກສອງສາມຄືນພຸ້ນແຫຼ້ວ. ໄປແລ້ວໃຫ້ລາວມາຮັບ. ຄັນໄປຊົ່ວຄາວກໍສອງຄືນພໍດີ. ແມ່ນ ໄປເບິ່ງທຳມະຊາດ. ໄປ ດຽວຮັບໄປ ໄປພາໄປເບິ່ງວ່າ ຢູ່ລາວ ການໃຊ້ຊີວິດຢູ່ລາວເປັນຈັ່ງໃດ ພໍຊິໄດ້ອັນ ຄິດຮອດອັນຕອນເປັນຜູ້ບ່າວນ້ອຍ ຜູ້ບ່າວແວ່ງຢູ່ບໍ່? ພາເພິ່ນໄປກ່ຽວເຂົ້າ ໂອ້ ຢາກເປັນໜຸ່ມເດ້ ມາຕອນເປັນໜຸ່ມເດ້. ໂອ້ຍ ດຽວ ເພິ່ນວ່າຂ້າໄກ່ເນາະ ໂອ້ຍ ບໍ່ຢາກດອກໄກ່ ມີປາ ໂອ້ຍ ປາຫຼາຍ ປາຫຼາຍ ໄປເດິກປາ ໂອ້ຍ ນ້ຳບັກເລິກໆພຸ້ນເນາະ. ກ້ອຍປາໃຫ້ກິນ. ໂອ້ ກ້ອຍປາບໍ່ ແຊບຫຼາຍ. ໄປມື້ລຸນມາເອົາ ຊື້ເປັດບໍ່ ລາບເປັດ ເນາະ ລາບເປັດ. ຊື້ເປັດເພິ່ນ 300 ກວ່າບາດ. ເປັດ 3 ໂລ. ຍັງມີໝ່ອງແວະອີກຢູ່ເດີ. ໂອເຄ ຍັງຊິມີໝ່ອງແວະອີກເດີ. ຈະໄປເຊີຟີຢູ່ສະກົນ. ໄປເຊີ ໄປນີ້ກໍໄປແວະຣີສອດນັ້ນ ແລ້ວກໍຍັງຊິໄປ ໄປ ໄປຍັງຫຼາຍບ່ອນ. ຄາເຟ້ ຄືຊິບໍ່ໄດ້ກັບດອກມື້ນີ້ ເບິ່ງລະ. ເຄີຍເຫັນຢູ່ຮູບຢູ່ບໍ່ ຄາເຟ້ຄືເມືອງຈີນທີ່ມັນມີ ຢາກໃຫ້ມາກິນເຂົ້ານຳຈັກເທື່ອເດີ. ໂອກາດໜ້າເນາະພໍ່ເນາະ ໂອກາດໜ້າດຽວຊິມາແວະກິນເຂົ້າຍາມ. ໃຫ້ນັ່ງຢູ່ຊື່ໆນະ. ໃຫ້ນັ່ງຊື່ໆ. ໂອ້ ໃຫ້ນັ່ງຢູ່ຊື່ໆ ຖ້າກິນໂລດແມ່ນບໍ່? ໄກ່ກໍຊິຕົ້ມໃຫ້. ໄກ່ມີຢູ່ ໄກ່ຕີເດ້ນະ. ໄກ່ຕີ ໄກ່ຕີຢ່າງດີ ແຕ່ບໍ່ດີເທົ່າໃດດອກ ເພາະວ່າຈະໄດ້ຕົ້ມແລ້ວ. ວ່ານີ້ ຄັນແມ່ນເອົາມັກໄກ່ຕີ. ມັກຄັບ ແຕ່ຜົມບໍ່ຢາກເຮັດບາບແລ້ວ ເອົາມັນໄປຕີກໍເຈັບ ທໍລະມານມັນ ຕ້ອງເຢັບຕາ ຕ້ອງໃສ່ປາກ ຖາກປາກ ຖາກຫົວ ໄຂຫົວມັນອີກ ໂອ້ຍ ແລ້ວກໍດູດເລືອດມາກິນ ໂອ້ຍ ທໍລະມານ. ໄປ ຊັ້ນເຮົາ ໄປ ເຮົາເດີນທາງກັບ ເດີ ຕາເດີ. ຮັກສາສຸຂະພາບເດີຕາແສງເດີ. ຄິດຮອດເດ້ ຄິດຮອດ. ອ້າຍນ້ອງດົນໆຈະມາເຈີກັນໄດ໋ພີ່ນ້ອງເອີຍ. ວ່າມື້ລະລັງກໍພໍ. ມື້ລະລັງ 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 ຜົມຕ້ອງມາຢູ່ນຳ. ໄປກວນເວລາຫາເລືອກເຂົ້າ. ໂອເຄ ໂອເຄ ເດີ ຂອບຄຸນຫຼາຍໆເດີ. ໄປ ວ່າແມ່ນກິນເຂົ້າ ໄປຢາມຢູ່ລາວເດີ ຄຸນຕາເດີ ໄປຢາມມັນລູກຫຼານຢູ່ລາວເດີ. ມາ ໄປພາໄປລຽກເຂົ້າປູກມາເດ້ ຂ້ອຍກໍບໍ່ໄດ້ເຮັດອີ່ຫຍັງ. ເອີຍ ບໍ່ຫາຍາກ. ບໍ່ເປັນຫຍັງ ຄັກ ບໍ່ເປັນຫຍັງ. ຄັກຫຼາຍ ຄັກຫຼາຍ ບ່ອນພັກບ່ອນເຊົາບັດນີ້ກໍສະຫງົບດີ. ມາຈັ່ງໃດ ຊິວ່າຈັ່ງໃດ ມາຕຳຄັກ ສະຫງົບດີແລ້ວພີ່ນ້ອງເອີຍ ຢູ່ແບບຊີ້ກໍໄດ້. ມັນຊິໄດ້ຕຽມໂຕ. ໂອ້ຍ ວ່າແມ່ນຜູ້ໃດເອີ້ນ ຟັງສຽງຄືເອົາແທ້. ເອົາໄປກ່ອນເດີຄຸນຕາເດີ. ເອົາ ພີ່ນ້ອງ ເຮົາກະດຽວອອກໄປອີກຈຸດໜຶ່ງ ເພາະວ່າເຮົາຍັງຫຼາຍຈຸດ. ອັນນີ້ກະນີ້ແຫຼະ ຄັນຊິວ່າແນວໜຶ່ງກະເຜົ່າພັນລາວ ເຫັນກັນແລ້ວແມ່ນເວົ້ານົວຫົວມ່ວນໃສ່ກັນເລີຍເດ້ພີ່ນ້ອງເອີຍ. ກໍຊິເປັນລັກສະນະແບບຊີ້ແຫຼະເນາະ. ເອົາ ດຽວເຮົາເດີນທາງຕໍ່ ສຳລັບມາຢ້ຽມຢາມຄຸນຕາແສງ ເອົາໄວ້ໂອກາດໜ້າ. ເພິ່ນວ່າຢາກຕົ້ມໄກ່ໃຫ້ກິນຢູ່ ແຕ່ເວລາມັນຈຳກັດແຮງ ກໍເລີຍຕ້ອງໄດ້ກັບກ່ອນພີ່ນ້ອງ.